ພິທີເປີດທົດລອງຜະລິດກະແສໄຟຟ້າເຂື່ອນດອນສະໂຮງ, ເລີ່ມສ້າງຂົວຂ້າມນ້ຳຊອງ ທີ່ເມືອງວັງວຽງ ແຂວງວຽງຈັນ. ສະບາຍດີທ່ານຜູ້ຊົມ, ພິທີເປີດທົດລອງການຜະລິດກະແສໄຟຟ້າເຄື່ອງຈັກໜ່ວຍທີ 1 ໂຄງການເຂື່ອນໄຟຟ້າດອນສະໂຮງ ທີ່ຕັ້ງຢູ່ເມືອງໂຂງ ແຂວງຈຳປາສັກ ໄດ້ຈັດຂຶ້ນໃນວັນທີ 11 ຕຸລາ ປີ 2019 ມີທ່ານ ສົມສະຫວາດ ເລັ່ງສະຫວັດ ທີ່ປຶກສາຄະນະບໍລິຫານງານສູນກາງພັກ, ອະດີດຮອງນາຍົກລັດຖະມົນຕີ, ທ່ານ ຄຳມະນີ ອິນທິລາດ ລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່, ທ່ານຮອງເຈົ້າແຂວງຈຳປາສັກ, ທ່ານປະທານບໍລິສັດໄຟຟ້າດອນສະໂຮງຈຳກັດ ແລະ ຕົວແທນພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ຄຳມະນີ ອິນທິລາດ ໄດ້ກ່າວວ່າ ໂຄງການເຂື່ອນໄຟຟ້າດອນສະໂຮງ ແມ່ນໂຄງການຍຸດທະສາດຂອງລັດຖະບານ ໃນການພັດທະນາເຂື່ອນໄຟຟ້າພະລັງນ້ຳ, ຊຶ່ງເປັນໂຄງການຂະໜາດໃຫຍ່ໜຶ່ງໃນສອງເຂື່ອນທີ່ກຳລັງດຳເນີນກໍ່ສ້າງຢູ່ແມ່ນ້ຳຂອງ, ເປັນເຂື່ອນທີ່ມີລັກສະນະພິເສດ, ມີຜົນປະໂຫຍດສູງສຸດ, ແຕ່ຜົນກະທົບຕໍ່ທຳມະຊາດ ແລະ ສັງຄົມໜ້ອຍທີ່ສຸດຖ້າທຽບໃສ່ເຂື່ອນອື່ນໆ. ກ່ອນປີ 2005 ສປປ ລາວ ມີເຂື່ອນໄຟຟ້າພຽງເກົ້າແຫ່ງ, ພະລັງງານໄຟຟ້າໄດ້ພຽງ 680 ເມກາວັດ. ມາຮອດປັດຈຸບັນ ສປປ ລາວ ມີເຂື່ອນໄຟຟ້າທີ່ສຳເລັດກໍ່ສ້າງແລ້ວທັງໝົດ 63 ແຫ່ງ, ຕິດຕັ້ງເຄື່ອງຜະລິດໄຟຟ້າໄດ້ 7,207 ເມກາວັດ, ສາມາດຜະລິດພະລັງງານໄຟຟ້າໄດ້ 31 ລ້ານກິໂລວັດໂມງຕໍ່ປີ. ນອກຈາກນີ້ຍັງມີເຂື່ອນໄຟຟ້າໃຫຍ່ສີ່ແຫ່ງ ຄື ເຂື່ອນໄຟຟ້ານ້ຳຂອງໄຊຍະບູລີ, ເຂື່ອນໄຟຟ້າດອນສະໂຮງ, ເຂື່ອນໄຟຟ້ານ້ຳງຽບ 1, ເຂື່ອນເຊປຽນເຊນ້ຳນ້ອຍ, ຄາດວ່າຈະສຳເລັດ ແລະ ເລີ່ມຜະລິດພະລັງງານໄຟຟ້າຢ່າງເປັນທາງການໃນປີ 2019. ສ່ວນເຂື່ອນໄຟຟ້າດອນສະໂຮງ ໄດ້ແລ່ນທົດລອງເຄື່ອງຜະລິດກະແສໄຟຟ້າ 65 ເມກາວັດ ແລະ ຈະສຳເລັດຕິດຕັ້ງສີ່ເຄື່ອງໃຫ້ແລ້ວໃນທ້າຍປີ 2019 ແລະ ສາມາດຜະລິດພະລັງງານໄຟຟ້າໄດ້ທັງໝົດ 260 ເມກາວັດ. ທ່ານ ຄຳຜອງ ດວງວິໄລ ເຈົ້າເມືອງເມືອງວັງວຽງ ໃຫ້ຮູ້ວ່າ ຈະເລີ່ມກໍ່ສ້າງຂົວຂ້າມນ້ຳຊອງແຫ່ງໃໝ່ ຢູ່ຈຸດບ້ານຫ້ວຍສະເຫງົ້າ, ຍ້ອນຈຸດດັ່ງກ່າວເປັນຈຸດປອດໄພ, ບໍ່ມີຄວາມສ່ຽງຕໍ່ໄພທຳມະຊາດ. ຂົວມີຄວາມຍາວ 96 ແມັດ ແລະ ກວ້າງປະມານ 6 ແມັດ, ເສົາເບຕົງເສີມເຫຼັກ, ຂາງເຫຼັກ, ພື້ນຂົວຈະປູຢາງ, ມູນຄ່າການກໍ່ສ້າງປະມານ 4-5 ຕື້ກີບ ແລະ ຈະໃຊ້ເວລາກໍ່ສ້າງປະມານ 4 ເດືອນ, ນັບແຕ່ເດືອນກັນຍາເປັນຕົ້ນໄປ. ພາຍຫຼັງສຳເລັດສ້າງຂົວແລ້ວ ຈະເລີ່ມສ້າງເສັ້ນທາງເຊື່ອມຕໍ່ລະຫວ່າງຈຸດກໍ່ສ້າງຂົວໄປຫາບ້ານຫ້ວຍແຍ້ ຊຶ່ງມີໄລຍະຍາວ 3 ກິໂລແມັດ. ທາງລັດຖະບານ ສປປ ລາວ ໄດ້ມອບໃຫ້ກະຊວງໂຍທາທິການ ແລະ ຂົນສົ່ງ ຮ່ວມກັບພະແນກໂຍທາທິການ ແລະ ຂົນສົ່ງແຂວງວຽງຈັນ ເປັນຜູ້ຮັບຜິດຊອບ. ທ່ານ ຄຳຜອງ ດວງວິໄລ ຍັງກ່າວອີກວ່າ ນີ້ເປັນໂຄງການຮີບດ່ວນຂອງລັດຖະບານ ເພື່ອແກ້ໄຂບັນຫາຫາງສຽງການເກັບເງິນຄ່າຂ້າມຂົວນ້ຳຊອງ ທີ່ເອກະຊົນສຳປະທານ 15 ປີ ແລະ ໄດ້ຜ່ານໄປແລ້ວ 11 ປີ. ຖ້າຜູ້ໃດບໍ່ຢາກຈ່າຍຄ່າຂ້າມຂົວນ້ຳຊອງ ກໍລໍຖ້າຂົວນ້ຳຊອງໃໝ່ນີ້ສຳເລັດພາຍໃນອີກ 4 ເດືອນ. ຂົວນີ້ຈະບໍ່ເກັບເງິນ.